ຮຽບຮ້ອຍທຸກຄົນ ນີ້ວິທີການຖະໜອມອາຫານໄວ້ກິນປີໜ້າເນາະ ໜ້າໜາວ ປີໜ້າໜາວ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ກັບມາຢູ່ບ້ານຄືເກົ່າທຸກຄົນ. ມື້ນີ້ນີ້ເຮົາຊິມາຖະໜອມອາຫານໄວ້ເນາະ ຄືສ່ວນຫຼາຍຊາວຮໍ່ ຫຼືວ່າຊາວຈີນຢູ່ນ່ານກັບອາຄາຈະຮູ້ຈັກກັນດີເນາະ ຄືເຮົາຈະເຮັດອັນແມ່ນຫຍັງເກາະ ເນື້ອລົມຄວັນເນາະ ເຮົາຈະລົມຄວັນໄວ້ ຄືເຮົາຈະເຮັດຊ່ວງທີ່ໜ້າໜາວແບບນີ້ເດີທຸກຄົນເດີ. ເຮົາເລີ່ມຕົ້ນຕັ້ງແຕ່ທ້າຍເດືອນ 10 ໄປຮອດພຸ້ນ ຕົ້ນເດືອນ 2 ເນາະ ເຮົາຈະເຮັດໄວ້ ເພາະວ່າຊ່ວງນີ້ກໍເປັນຊ່ວງທີ່ໜ້າໜາວ ແລ້ວກໍສາມາດຖະໜອມອາຫານແບບນີ້ໄດ້ເນາະ. ຄືເຮົາຈະເອົາຕົວນີ້ນະ ຈະເອົາພວກເປັດພວກໄກ່ນີ້ລົມຄວັນໄວ້ເນາະ ເຮັດຢ່າງທີ່ເຮົາບອກໄປ ເຮົາຈະເຮັດປີລະຄັ້ງ ເຮົາຈະເຮັດໄວ້ດຽວນີ້ກິນປີໜ້າເນາະ ຫຼືວ່າຢາກກິນຕອນໃດກໍໄດ້ ແຕ່ວ່າໂດຍທົ່ວໄປແລ້ວເຮົາຈະກິນປີໜ້ານະທຸກຄົນ. ໂອເຄ ຕາກ້ອງມາ ໃສ່ເກືອ ກ່ອນອື່ນຕ້ອງທາເກືອກ່ອນທຸກຄົນ ທາເກືອນີ້ເຮົາດັງໄຟປ່າແລ້ວ. ນີ້ຄືວິທີຖະໜອມອາຫານແບບດັ້ງເດີມຂອງອາຄາກັບຂອງຈີນຮໍ່ເນາະ ຈີນຮໍ່ຢູ່ນ່ານເນາະ ເຂົາຈະເຮັດແບບນີ້ ເພາະວ່າເມື່ອກ່ອນມັນບໍ່ມີຕູ້ເຢັນ ຄືວ່າຄັ້ງໜຶ່ງເຮົາເຄີຍເຮັດແມ່ນຫຍັງເກາະ ໝູ ແຮມໝູ ແຮມຂາໝູໄປແລ້ວທຸກຄົນເນາະ. ອັນນີ້ກໍເປັນເທື່ອທີສອງ ເຮົາຈະເຮັດໄວ້ແບບນີ້. ອັນນີ້ກໍຈະເປັນໄກ່ ມີໄກ່ ມີເປັດ ທາໄວ້. ຫຼາຍຄົນສົງໄສວ່າບັດຊິກິນມາມັນຊິບໍ່ເຄັມເກີນໄປຫວານີ້ ຄືຕອນຊິກິນເຂົາຈະເອົານ້ຳຮ້ອນໄປລວກກ່ອນເນາະທຸກຄົນເນາະ ເອົານ້ຳຮ້ອນໄປລ້າງກ່ອນແລ້ວຈຶ່ງໄດ້ກິນເນາະ ເອົາໄປເຮັດອາຫານ. ໂອ້ ແຊບເດີທຸກຄົນເດີ ບໍ່ໄດ້ກິນງ່າຍໆເດ້ນີ້ ກວ່າຊິໄດ້ກິນຕ້ອງຜ່ານຂັ້ນຕອນ ໃຊ້ເວລານານພໍສົມຄວນເຖິງຈະໄດ້ກິນເນາະ. ນີ້ຄືວິທີກັກຕຸນອາຫານໄວ້ ວິທີຖະໜອມອາຫານໄວ້ແບບອາຄາ ທາໄປເລີຍ ບໍ່ຕ້ອງຢ້ານເຄັມ ເພາະວ່າຕອນຊິກິນເຮົາຊິລ້າງຢູ່ແລ້ວນະ. ນີ້ ເອົານ້ຳອຸ່ນລ້າງແລ້ວມັນຊິບໍ່ເຄັມ ທຳມະດາ. ຕ້ອງທາໃຫ້ມັນທົ່ວໆເດີທຸກຄົນເດີ. ລົມຄວັນແລ້ວ ແລ້ວກໍເຮົາກໍຈະໄປຕາກແດດໄວ້ປະມານ 3-4 ມື້ ຈຶ່ງໄປອັນນັ້ນແຂວນໄວ້ຢູ່ຫິ້ງເນາະ ຫິ້ງບ່ອນເຮົາທີ່ກໍ່ໄຟຫັ້ນນະ. ບໍ່ຕ້ອງໃສ່ເຄື່ອງປຸງເປັນຫຍັງ ເພາະວ່າເວລາຈັ່ງໃດເຮົາກໍຊິອັນນັ້ນຢູ່ແລ້ວນະ ຊິເອົານ້ຳອຸ່ນລ້າງແລ້ວບັດຊິແຕ່ງກິນ ຊິໄປປຸງອາຫານນະເນາະ. ນີ້ທຸກຄົນ ມາ ກ້ອງທາງນີ້ ໂອ້ ນີ້ເປັນອີກພູມປັນຍາຂອງຊາວບ້ານເນາະ ເມື່ອກ່ອນບໍ່ມີຕູ້ເຢັນເດ້ ເຂົາຕ້ອງກັກຕຸນອາຫານແບບນີ້ເດີທຸກຄົນເດີ. ເອົາໄມ້ສຽບເຂົ້າໄປພີ່ນ້ອງ. ວິທີການຂອງມັນກໍຄື ໄມ້ສຽບເຂົ້າໄປແບບນີ້ເດີທຸກຄົນເດີ. ໄມ້ຄ່ອນຂ້າງໃຫຍ່ເກີນໄປ. ຜູ້ໃດບ້ານໃຜບໍ່ເຄີຍເຮັດກິນ ເຮັດກິນໄດ້ເນາະ. ແລ້ວຄືບໍ່ແຊ່ຕູ້ເຢັນເລີຍ ຄືການແຊ່ຕູ້ເຢັນກັບການອັນເຮັດແບບນີ້ໄວ້ ມັນລົດຊາດຂອງມັນຄ່ອນຂ້າງຈະຕ່າງກັນເລີຍທີດຽວທຸກຄົນ. ເພາະສະນັ້ນເຮົາມັກເຮັດແບບນີ້ຫຼາຍກວ່າ. ເຮົາຈະຍ່າງແບບນີ້ໄວ້ທຸກຄົນ ບໍ່ແມ່ນຍ່າງ ລົມຄວັນໄວ້ນະທຸກຄົນ ລົມຄວັນໃຫ້ນ້ຳທີ່ຢູ່ໃນເນື້ອຂອງມັນອອກໝົດ ແລ້ວກໍຈະໄປຕາກແດດ ຕາກແດດໄວ້ ແລ້ວຫຼັງຈາກນັ້ນເຮົາຈຶ່ງເອົາໄປແຂວນໄວ້ຢູ່ຫິ້ງ. ບໍ່ແມ່ນວ່າເຮົາຊິເຮັດທຸກລະດູ ບໍ່ແມ່ນເດີ ຈະເຮັດລະດູດຽວນີ້ແຫຼະ ມັນເຖິງຈະໄດ້ກິນໜ້າໜາວແລ້ວທຸກຄົນ. ປະມານນີ້ທຸກຄົນ. ໄປແຂວນໄວ້ແບບນີ້. ຕ້ອງໃຊ້ເວລາ ຢ່າງທີ່ບອກໄປ ຕ້ອງໃຊ້ເວລາກວ່າຈະໄດ້ກິນເດີ ບໍ່ແມ່ນທຳມະດາໃດ໋. ໃຊ້ເວລາເປັນປີ ຫຼືວ່າຖ້າມັນແຫ້ງແລ້ວສາມາດກິນໄດ້ຄືກັນ ແຕ່ວ່າສ່ວນຫຼາຍຖ້າຈະໃຫ້ມັນມີລົດຊາດຕ້ອງກິນຢ່າງໜ້ອຍກວ່າປີໜຶ່ງເນາະ. ຫຼັງຈາກທີ່ເຮົາເຮັດແລ້ວປີໜຶ່ງຈຶ່ງກິນ. ເນື້ອສັ້ນໂພດ ຕໍ່ໄປ. ລຽບຮ້ອຍ. ຫຼັງຈາກນັ້ນແລ້ວກໍເຮົາຈະເອົາໃບໄມ້ເນາະ ໃບໄມ້ນີ້ແລ້ວແຕ່ເນາະ ຄືບາງຊະນິດມັນຈະຂິວເນາະ ເພາະສະນັ້ນຕ້ອງເລືອກເດີ ບໍ່ແມ່ນວ່າໂຕໃດກໍໄດ້ເນາະ. ໂຕນີ້ເຮົາຈະໃສ່ໃບຂີ້ເຫຼັກ ແລ້ວກໍເອົາໄປ ນີ້ເຮົາຈະເອົາໂຕນີ້ແຫຼະ ລົມຄວັນ ທຸກຄົນເຫັນບໍ່? ນີ້ ປະຫຼາຍຊົ່ວໂມງທຸກຄົນ ປະມານຢ່າງໜ້ອຍກໍ 2 ຊົ່ວໂມງເດີ ເຖິງຈະເອົາອອກເນາະ. ຄ່ອນຂ້າງຕ່ຳເກີນໄປ. ແລ້ວກໍນ້ຳທີ່ມັນຍົດໆອອກນີ້ ໃຫ້ມັນໄຫຼອອກໝົດ ແລ້ວກໍມັນກໍຈະແຫ້ງໄປໃນຕົວ. ຫຼັງຈາກນັ້ນ ຫຼັງຈາກທີ່ເຮົາລົມຄວັນແລ້ວ ແລ້ວກໍເຮົາກໍຈະເອົາມັນໄປຕາກແດດຢ່າງໜ້ອຍກໍ 3-4 ມື້ ຈຶ່ງຈະໄປແຂວນໄວ້ເດີທຸກຄົນ. ໂຕນີ້ຄືໃບຂີ້ເຫຼັກ ມັນບໍ່ມີກິ່ນ ມັນຈະຫອມເນາະ. ປະແບບນີ້ເລີຍທຸກຄົນ. ນີ້ ອັນເພື່ອວ່າບໍ່ໃຫ້ຄວັນມັນອອກໄປທາງນອກເນາະ ເຮົາຈະເອົາສັງກະສີນີ້ຄຸມໄວ້ ເພື່ອໃຫ້ມັນອ້າວໆໆ ແລ້ວກໍມັນຈະໄດ້ແຫ້ງໄວໆເນາະ. ຕອນນີ້ຜ່ານມາປະມານຊົ່ວໂມງໜຶ່ງແລ້ວ ແລ້ວກໍມີສອງອັນທີ່ເຮົາຍັງບໍ່ແລ້ວເທື່ອ ກໍຄື ນີ້ ໝູໂຕ ເຮົາຄັ້ງໜຶ່ງເຮົາເຄີຍເຮັດອັນແມ່ນຫຍັງເກາະ ໝູແຮມຂາໝູໄປແລ້ວ. ໂຕນີ້ຄືສອງຂາໜ້າເດີທຸກຄົນເດີ ວ່າມັນມີສີ່ຂາ. ໂຕນີ້ເຮົາຊິເຮັດລົມຄວັນ ແຕ່ວ່າຍັງບໍ່ທັນໄດ້ໃສ່ເທື່ອ ເພື່ອຍ້ອນວ່າໄມ້ໂຕນັ້ນຄ່ອນຂ້າງນ້ອຍ ແລະຢ້ານມັນຊິຫັກນະ. ຫຼັງຈາກທີ່ເຮົາລົມຄວັນພວກເປັດໄກ່ແລ້ວ ແລ້ວກໍຊິເອົາໂຕນີ້ໃສ່ທີຫຼັງ. ນີ້ທຸກຄົນ ນີ້ຄືພູມປັນຍາຂອງຊາວບ້ານ. ອັນນີ້ເຮົາກໍໝັກເກືອໄວ້ແລ້ວໂຕນີ້. ໂອ້ຍ ຂອງໂປດເດີ. ປີໜ້າເດີ ປີໜ້າເຮົາຊິເຮັດອັນ ເມນູນີ້ໃຫ້ທຸກຄົນໄດ້ເບິ່ງກັນເນາະທຸກຄົນ. ມັນຈະມີລົດຊາດແຊບ ເຄັມໆໜ້ອຍໜຶ່ງ. ເກືອທີ່ເຫັນນີ້ ຕອນເວລາຊິກິນແທ້ໆ ເຮົາຕ້ອງໄດ້ເອົານ້ຳຮ້ອນລວກເດີທຸກຄົນເດີ ເອົານ້ຳອຸ່ນຫັ້ນນະ ລ້າງໆ ແລ້ວຈຶ່ງກິນໄດ້. ນີ້ ຈະນີ້ໂອ ຂອງແທ້ ຂອງແທ້. ຄືໃບໂຕທີ່ເຮົາຈະລົມຄວັນຫັ້ນນະ ບໍ່ແມ່ນວ່າຊິເອົາອັນໃບໄມ້ໂຕໃດກໍໄດ້ເດີ. ບາງພືດບາງຊະນິດມັນຈະມີລົດ ມັນຈະມີ ແມ່ນຫຍັງເກາະ ຈະຄິວຫັ້ນນະ ມັນຈະເໝັນສາບມັນ. ເພາະສະນັ້ນຕ້ອງເລືອກຄືໂຕນີ້ ຄືໃບຂີ້ເຫຼັກ ມັນບໍ່ມີແມ່ນຫຍັງ ບໍ່ມີກິ່ນ ບໍ່ມີແມ່ນຫຍັງເນາະ. ກໍເລີຍວ່າຕ້ອງໄດ້ໃຊ້ໂຕນີ້ຈຶ່ງໄດ້. ໂອ້ຍ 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 ເອີ ໄໝ້ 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 ໄໝ້. ເອົາປາກກະຍົວນະ. ໄໝ້ ໂອ້. ໂອ້ຍ ມັນໄໝ້ເລີຍ ໃບໄມ້ແຫ້ງແລ້ວກໍມັນໄໝ້ຂຶ້ນມາ. ເຮົາຕ້ອງໄດ້ເຝົ້າມັນແບບນີ້ທຸກຄົນ ຈະເອົາຄວັນຂອງມັນຂຶ້ນມາ ຂຶ້ນມາ. ນີ້ ຢ່າງໜ້ອຍຕ້ອງໃຊ້ເວລາ 2 ຊົ່ວໂມງ. ໂອເຄທຸກຄົນເນາະ ຫຼັງຈາກທີ່ເຮົາໃຊ້ເວລາລົມຄວັນໄປປະມານ 2 ຊົ່ວໂມງກວ່າໆ ຕອນນີ້ເຮົາຊິ ໜ້າຈະແຫ້ງແລ້ວແຫຼະທຸກຄົນ. ຂັ້ນຕອນຕໍ່ໄປກໍຄືມີແຕ່ວ່າເຮົາໄປເກັບຮັກສາໄວ້ຫິ້ງ ອັນຫ້ອຍໄວ້ຢູ່ຫິ້ງບ່ອນແຖວດັງໄຟຫັ້ນນະທຸກຄົນ ເຕົາໄຟເນາະ. ແລ້ວກໍໄປປະນີ້ ໄປປະ. ໂອ້ ໄດ້ແນ່ນອນ. ຢ່າໃຫ້ກ້ອງຮັບກິ່ນໄດ້ເນາະ ມັນຈະມີກິ່ນຫອມໆ. ອາໂລ ສຸດຍອດເລີຍ ເຫັນບໍ່? ເຫັນບໍ່? ສຸດໆໄປເລີຍ. ນີ້ ຫຼັງຈາກນີ້ເຮົາກໍເກັບຮັກສາໄວ້ທຸກຄົນ. ເຮົາຈະສາມາດເກັບໄວ້ໄດ້ຫຼາຍໆປີ ເຮົາຈະໄວ້ກິນປີໜ້ານີ້ ເຫັນບໍ່? ໂອ້ ລຽບຮ້ອຍ. ໂອ້ ຂອງແທ້ ຂອງແທ້ພີ່ນ້ອງເອີຍ. ຜູ້ໃດບໍ່ເຄີຍລອງກິນເນາະ ລອງສາມາດໄປເຮັດກິນເອງກໍໄດ້ຄືກັນເດີທຸກຄົນ. ມັນຈະມີລົດຊາດຕ່າງໄປກັບຊີ້ນທີ່ເຮົາກິນແບບວ່ານັ້ນ ເພາະວ່າເຮົາຈະເກັບຮັກສາໄວ້ນານເດ້ ລົດຊາດຂອງມັນກໍຈະອອກຕ່າງໄປໜ້ອຍໜຶ່ງ. ນີ້ຄືພູມປັນຍາຂອງຊາວບ້ານທີ່ເຂົາສືບທອດກັນມາເນາະທຸກຄົນເນາະ. ອັນໂລໂລ ໜ້າກິນ. ໂອເຄທຸກຄົນ ເຮົາຊິໄປຫ້ອຍປະຢູ່ພຸ້ນ. ອາໂລ ອາໂລ ກັບບ້ານກັນ. ລຽບຮ້ອຍທຸກຄົນ ນີ້ວິທີການຖະໜອມອາຫານໄວ້ກິນປີໜ້າເນາະ ໜ້າໜາວ ປີໜ້າໜາວປະມານນີ້ເນາະທຸກຄົນ. ໂອເຄ ອັນນີ້ກໍຈະເປັນຄລິບ ວິທີບອກ ວິທີການເຮັດພວກອັນນີ້ເນາະ ລົມຄວັນຂອງສະໄຕຂອງອາຄາເນາະ. ຖ້າໃຜມັກຄລິບບ້ານໆ ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາລົງຄລິບເຮົາຈະໄດ້ເຫັນເນາະ. ໂອເຄ ເຈີກັນໃໝ່ໃນຄລິບໜ້າ ສະບາຍດີ.